ກະສະບາຍດີທຸກຄົນເນາະ, ມື້ນີ້ເຮົາຊິພາມາຖອນເງິນຈາກຕິກຕັອກ ຖອນຈາກຕິກຕັອກໄປສູ່ທູມັນນີວອລເລັດຂອງເຮົາເນາະທຸກຄົນເນາະ. ກ່ອນອື່ນໝົດໃຫ້ທຸກຄົນມາທີ່ໜ້າໂປຣໄຟລ໌ເຮົາແບບນີ້ເນາະທຸກຄົນເນາະ. ພໍມາທີ່ໜ້າໂປຣໄຟລ໌ເຮົາແບບນີ້ເນາະທຸກຄົນ, ໃຫ້ທຸກຄົນຫາ ກົດມາທີ່ແສກຂວາມືນີ້ເນາະ ສາມຂີດນີ້ເນາະ. ກໍຈະເຫັນຄຳວ່າຍອດເງິນນີ້ ກົດເຂົ້າໄປເລີຍເນາະທຸກຄົນເນາະ. ພໍກົດເຂົ້າໄປເລີຍກໍຈະເຫັນຄຳວ່າຍອດເງິນຂອງເຮົາເນາະ. ອັນນີ້ຕອນນັ້ນຂ້ອຍປ່ຽນເປັນສະກຸນເງິນກີບເນາະ, ແຕ່ຕອນນີ້ຂ້ອຍຊິຖອນເປັນເງິນບາດເຂົ້າທູມັນນີວອລເລັດເນາະທຸກຄົນເນາະ. ເປັນເງິນໂດລາ 2.50 ຫຼຽນເນາະ, ແຕ່ຖ້າເປັນເງິນກີບເນາະທຸກຄົນເນາະ 54,824 ບາດ ກີບເນາະທຸກຄົນເນາະ. ເຮົາຊິມາຖອນເລີຍເນາະທຸກຄົນເນາະ. ກົດເຂົ້າໄປໝ່ອງທີ່ວ່າເງິນນີ້ເນາະທຸກຄົນເນາະ, ໝ່ອງທີ່ເງິນເຮົານີ້ເນາະ, ກົດເຂົ້າໄປເລີຍເນາະ. ກົດເຂົ້າໄປກໍຈະເດ້ງມາໜ້ານີ້ເນາະທຸກຄົນເນາະ. ໃຫ້ເຮົາກົດຄຳວ່າ ອັນນີ້ຂ້ອຍເຄີຍຖອນແລ້ວເນາະ ນີ້ເນາະ. ນີ້ຂ້ອຍເຄີຍຖອນແລ້ວເນາະ ນີ້ເນາະ. ນີ້ເນາະ ຂ້ອຍຊິມາຖອນອີກເນາະທຸກຄົນເນາະ. ກົດຄຳວ່າຖອນເລີຍເນາະທຸກຄົນເນາະ. ພໍກົດຄຳວ່າຖອນແລ້ວຮຽບຮ້ອຍເນາະທຸກຄົນເນາະ ກໍຈະຂຶ້ນວິທີການຊຳລະເງິນນີ້ນະ, ກົດເຂົ້າໄປເລີຍເນາະທຸກຄົນເນາະ. ພໍຂຶ້ນວິທີການຊຳລະເງິນ ໃຫ້ເຮົາເພີ່ມບັນຊີທະນາຄານ ຫຼືວ່າເພີ່ມທູມັນນີວອລເລັດຂອງເຮົາເນາະທຸກຄົນເນາະ. ໃຜມີເພພາວກໍເພີ່ມເພພາວເນາະ. ເພພາວບໍ່ໄດ້ແລ້ວດຽວນີ້ເນາະ, ແຕ່ກີ້ເພີ່ມເພພາວເນາະ. ໃຜມີເພເຢນີ ກໍສາມາດເພີ່ມໄດ້ເນາະທຸກຄົນເນາະ. ແຕ່ຍອດຂັ້ນຕ່ຳໃນການຖອນນີ້ກໍຄື 2 US ໂດລາເນາະທຸກຄົນເນາະ. ທຸລະກຳ 3 US ໂດລາເນາະ. ອັນນີ້ເຮົາຊິຖອນເຂົ້າທູມັນນີວອລເລັດ 1 ວັນທຳການໄດ້ຮັບເງິນເລີຍເນາະທຸກຄົນເນາະ. ຍອດຂັ້ນຕ່ຳໃນການຖອນ 1 US ໂດລາເນາະທຸກຄົນເນາະ. ກົດຄຳວ່າທູມັນນີວອລເລັດເລີຍເນາະທຸກຄົນເນາະ. ອັນນີ້ບັນຊີທະນາຄານເກົ່າເຮົາ ເຮົາບໍ່ໄດ້ຖອນແລ້ວເນາະທຸກຄົນ. ໂອເຄເນາະທຸກຄົນ, ພໍໃສ່ທູມັນນີວອລເລັດ ເຮົາກົດຢືນຢັນເລີຍເນາະທຸກຄົນເນາະ. ກົດຢືນຢັນ ພໍຂຶ້ນມາຄຳວ່າກົດຢືນຢັນເນາະ ກໍຈະຂຶ້ນແບບນີ້ເນາະທຸກຄົນເນາະ. ໃຫ້ທຸກຄົນກົດຄຳວ່າທັງໝົດນີ້ເນາະ, ຖອນທັງໝົດ ເພາະວ່າເຮົາຊິຖອນທັງໝົດເນາະທຸກຄົນເນາະ. ໂອເຄ ກໍເພິ່ນກໍຈະຄຳນວນເປັນເງິນບາດມາໃຫ້ເຮົາເນາະທຸກຄົນເນາະ. ບາດໜຶ່ງ 31 ບາດເທົ່າກັບ 1 USD ເນາະທຸກຄົນເນາະ. ໂອເຄເນາະ ເງິນບາດແຂງເນາະທຸກຄົນເນາະ. ໂອເຄ ຖອນ ກົດຄຳວ່າຖອນເລີຍເນາະທຸກຄົນເນາະ. ຖອນເງິນນີ້ເນາະ ກົດຄຳວ່າຢືນຢັນບາດນີ້ເນາະທຸກຄົນເນາະ. ໂອເຄ ພໍຂຶ້ນແບບນີ້ເນາະທຸກຄົນເນາະ ກໍຈະຂຶ້ນຄຳວ່າລໍດຳເນີນການເນາະທຸກຄົນ. ແຄປໜ້າຈໍໄວ້ກ່ອນແປັບໜຶ່ງ. ຕອນນີ້ເງິນເຮົາເຂົ້າແລ້ວເນາະທຸກຄົນເນາະ, ເຂົ້າທູມັນນີພາຍໃນ 1 ນາທີເລີຍເນາະທຸກຄົນເນາະ. ນີ້ ເຮົາຊິແຄປໜ້າຈໍໄວ້ເນາະທຸກຄົນເນາະ. ເຮົາກໍມາເບິ່ງດູລາຍລະອຽດທຸລະກຳນີ້ເນາະ, ກົດດູລາຍລະອຽດທຸລະກຳເນາະ. ໂອເຄ ກໍຄຳວ່າຖອນເງິນເນາະ ຈາກຕິກຕັອກ ກະມີພຽງແຕ່ສ່ຳນີ້ເນາະທຸກຄົນເນາະ. ເຂົ້າທູມັນນີວອລເລັດເນາະທຸກຄົນເນາະ, ມີແຕ່ສ່ຳນີ້ເນາະ. ໂອເຄ ກະຈັ່ງໃດທຸກຄົນເນາະ, ມາເບິ່ງທີ່ທູມັນນີວອລເລັດ ກະເຕີມເງິນສຳເລັດ 77 ບາດ ຜ່ານຕິກຕັອກ ຍອດເງິນຄົງເຫຼືອຫັ້ນເດເນາະ. ນີ້ເນາະ ອັນນີ້ເງິນຈາກຕິກຕັອກເນາະທຸກຄົນເນາະ. ຂ້ອຍບໍ່ໄດ້ ເງິນຈາກການຫຼິ້ນຕິກຕັອກຫັ້ນແຫຼະທຸກຄົນເນາະ. ໂອເຄທຸກຄົນເນາະ, ຈັ່ງໃດກໍຕາມເນາະ ຝາກກົດໄລ ກົດຊັບສະໄຄຣບ໌ ກົດຕິດຕາມໃຫ້ເດີ. ສະບາຍດີ.